ບາຍດີທຸກຄົນຈາກເມືອງໄຊງ່ອນ ຫຼື ເມືອງໂຮຈິມິນຊິຕີເນາະ ແລະ ຕອນນີ້ເຮົາຢູ່ຕໍ່ໜ້າຮູບປັ້ນຂອງທ່ານໂຮຈິມິນເນາະ ໃຈກາງເມືອງຂອງໂຮຈິມິນເລີຍນີ້ເນາະ. ນີ້ຄືຮູບປັ້ນຂອງທ່ານໂຮຈິມິນເນາະ ຢູ່ຕໍ່ໜ້າອັນຫໍປະຊຸມຂອງເມືອງໂຮຈິມິນເນາະ. ທ່ານໂຮຈິມິນແມ່ນເປັນຜູ້ກໍ່ຕັ້ງພັກຄອມມູນິດຂອງປະເທດຫວຽດນາມເນາະ ໃນປີ 1930 ແລ້ວກະປະເທດຫວຽດນາມປະກາດເອກະລາດໃນປີ 1945. ຫຼັງຈາກນັ້ນກໍປ່ຽນຈາກຊື່ເມືອງໄຊງ່ອນມາເປັນຊື່ເມືອງໂຮຈິມິນເນາະ ເພື່ອເປັນກຽດໃຫ້ກັບທ່ານໂຮຈິມິນ. ແລະ ນີ້ຄືບັນຍາກາດເນາະ ບັນຍາກາດສ່ວນໃຫຍ່ຈະມີແຕ່ຮ້ານຫຼູຫຼາ ຮ້ານແບບຮ້ານຂາຍ ຮ້ານຫຼູ. ນີ້ຄືເປັນໃຈກາງເມືອງຂອງໂຮຈິມິນເນາະ ຈະມີຮ້ານແບບວ່າຮ້ານຂາຍເຄື່ອງລາຄາແພງຫຼາຍໆ ຮ້ານແບບລັກຊູຣີຫຼູໆຫຼາຍໆ. ແລະ ຕໍ່ໜ້າເຮົານີ້ໜ້າຈະແມ່ນທົວເນາະ ກຣຸບທົວ ໜ້າຈະມີໄດ້ຊື້ທົວເນາະ ເພື່ອມາເບິ່ງຊົມເມືອງຂອງໂຮຈິມິນເນາະ. ແຕ່ຕອນນີ້ອາກາດ ດຽວເຮົາເບິ່ງສະພາບອາກາດຕອນນີ້ ຮ້ອນໆຢູ່ທຸກຄົນ ເພາະວ່າຢູ່ເມືອງໂຮຈິມິນຮ້ອນ ແຕ່ວ່າຕອນແລງມາແລ້ວຝົນຕົກຕະຫຼອດ. ເມື່ອຄືນ ຫຼັງຈາກຂີ່ລົດມາແຕ່ດາລັດຕອນເວລາ 11 ໂມງຕອນສວຍມື້ວານ ຂອງມື້ວານເນາະ ມາຮອດໂຮຈິມິນປະມານ 8 ໂມງ ຝົນຕົກແຮງຂະໜາດທຸກຄົນມື້ຄືນ. ອາກາດຕອນນີ້ຢູ່ທີ່ເມືອງໂຮຈິມິນ 32 ອົງສາ ປະມານ 32 ອົງສາແລ້ວຕອນນີ້. ຊ່ວງຄົນຫຼາຍໜ້າຈະເປັນຊ່ວງຕອນແລງເນາະ ໜ້າຈະມີຄົນຫຼາຍກວ່ານີ້ ເພາະວ່າຕອນນີ້ອາກາດມັນຍັງຮ້ອນ ແຕ່ວ່າກໍຍັງມີຄົນມາທ່ຽວຢູ່. ຮູບປັ້ນຂອງທ່ານໂຮຈິມິນນີ້ ເຮົາພາທຸກຄົນຍ່າງໄປເບິ່ງໃກ້ໆເນາະ. ສຳລັບຮູບປັ້ນນີ້ມີຄວາມສູງປະມານ 7.2 ແມັດເນາະ 7.2 ແມັດ ຖ້າລວມຖານນຳ ຖ້າລວມຖານນຳແມ່ນ 7.2 ແມັດເນາະ. ຊື່ເມືອງໂຮຈິມິນກໍມາຈາກຊື່ຂອງທ່ານໂຮຈິມິນນີ້ເນາະທຸກຄົນ ເພາະວ່າທ່ານເຮັດເພື່ອຊາດເນາະ ເລີຍປ່ຽນຊື່ຈາກໄຊງ່ອນມາເປັນຊື່ໂຮຈິມິນ. ຕອນນີ້ເຮົາຢູ່ທີ່ຕະຫຼາດເບັນທັດເນາະ ຕະຫຼາດອີກ ເປັນຕະຫຼາດຊື່ດັງໃນເມືອງໂຮຈິມິນເນາະ ຕະຫຼາດເບັນທັດ. ນັກທ່ອງທ່ຽວແລ້ວກໍຄົນທ້ອງຖິ່ນຢູ່ນີ້ຫຼາຍທຸກຄົນ ມີທັງຂອງກິນແລ້ວກໍເຄື່ອງໃຊ້. ດຽວເຮົາຈະພາທຸກຄົນໄປເບິ່ງກັນ ໄປເບິ່ງກັນ. ເສື້ອກິລາ ເສື້ອທຳມະດາກໍມີ. No, thank you. ໂອເຄທຸກຄົນ ເຮົາອອກມາຈາກຕະຫຼາດອັນເບັນທັດແລ້ວເນາະ. ເມື່ອກີ້ເຮົາໄປກິນເຂົ້າມາໜ້ອຍໜຶ່ງທຸກຄົນ ນີ້ກິນເຂົ້າ ຍັງເປັນເຂົ້າແບບມັນມີເຂົ້າຈ້າວແລ້ວກໍໝູປີ້ງເນາະ ອັນມີອັນເຂົ້າຈ້າວແລ້ວກໍປີ້ງໝູເນາະ ຕາມນີ້ເລີຍ ນີ້ເລີຍ. ລາຄາ 70,000 ດົງເນາະ ສຳລັບອາຫານເຮົາເມື່ອກີ້ ຖືວ່າສູງຢູ່ທຸກຄົນ ລາຄາຖືວ່າສູງຢູ່. ຢູ່ໃນຕະຫຼາດສ່ວນຫຼາຍຈະຂາຍຄ້າຍໆກັນເນາະ ເຮົາ ຄົນຫຼາຍຂະໜາດ. ແລະ ຕອນນີ້ເຮົາກຳລັງຈະໄປທີ່ຮ້ານບັນແຊວເນາະ ເປັນຮ້ານບັນແຊວທີ່ເປີດຕັ້ງແຕ່ປີ 1945 ເນາະ ຖືວ່າເປີດຕັ້ງແຕ່ຕອນປະເທດຫວຽດນາມປະກາດເອກະລາດໃນປີ 1945 ເນາະ ຖືວ່າເປັນຮ້ານດັງທີ່ແບບວ່ານັກຊິມທົ່ວໂລກໄປກິນເນາະ. ດຽວຕອນນີ້ເຮົາກຳລັງຈະລອງໄປເນາະ ເພາະວ່າເຮົາກຳລັງຈະຍ່າງໄປທີ່ຮ້ານບັນແຊວນັ້ນເນາະ. ຕອນນີ້ຄືບັນຍາກາດຢູ່ແຖວນີ້ມັນມີ ຢູ່ເມືອງໂຮຈິມິນນີ້ ສ່ວນໃຫຍ່ຈະມີຕົ້ນໄມ້ຫຼາຍທຸກຄົນ ຖືວ່າອາກາດຮ້ອນ ແຕ່ວ່າມັນກໍຍັງມີລົມເຢັນຢູ່ໜ້ອຍໜຶ່ງ. ດຽວພົບກັນທີ່ຮ້ານບັນແຊວບາດດຽວເລີຍເນາະ. ໂອເຄ ແລ້ວພົບກັນທີ່ຮ້ານບັນແຊວເລີຍ. ໂອເຄທຸກຄົນ ຕອນນີ້ເຮົາມາຢູ່ທີ່ຮ້ານບັນແຊວເນາະ ຫຼັງຈາກທີ່ຕອນສວຍບໍ່ໄດ້ກິນເນາະ ເພາະວ່າມາບໍ່ທັນ. ເຂົາເຈົ້າປິດຕອນ 2 ໂມງຕອນສວຍ ແລ້ວກໍກັບມາເປີດອີກເທື່ອໜຶ່ງເວລາ 4 ໂມງແລງເນາະ. ເຮົາເລີຍໄດ້ຍ່າງອ້ອມຢູ່ນີ້ປະມານ 2 ຊົ່ວໂມງປາຍ ແລ້ວກໍມາທີ່ຮ້ານນີ້ອີກຕອນ 4 ໂມງເນາະ. ຕອນນີ້ເຮົາສັ່ງອາຫານຮຽບຮ້ອຍແລ້ວ ເຮົາສັ່ງແຕ່ບັນແຊວ. ແລ້ວກໍຕອນນີ້ເນາະ ຄົນຢູ່ໃນຮ້ານປະມານນີ້ເລີຍ. ດຽວເຮົາຈະໂຊບັນແຊວໃຫ້ເບິ່ງເນາະ ເປັນແບບໃດເນາະ ຫຼັງຈາກທີ່ເຂົາເຈົ້າເຮັດແລ້ວ. ໂອເຄທຸກຄົນ ຕອນນີ້ອາຫານມາຮອດໂຕະແລ້ວເນາະ. ດຽວເຮົາຈະໃຫ້ທຸກຄົນເບິ່ງອາຫານເນາະ ວ່າເປັນແບບໃດ. ບັນແຊວ ບັນແຊວເນາະ ນີ້ເນາະ ໃຫຍ່ຂະໜາດ. ມີຜັກໂຄດຫຼາຍເລີຍ ຜັກ. ນີ້ຄືນ້ຳ ແຕ່ຍັງບໍ່ຮູ້ເລີຍ. ນີ້ຄືບັນແຊວຂອງເຮົາເນາະ ໂຄດໃຫຍ່. ດຽວເຮົາຈະມາລອງກິນເນາະ ດຽວເຮົາຈະລອງກິນເບິ່ງເນາະວ່າເປັນແບບໃດ. ໜ້າຈະເປັນນ້ຳປາເນາະ ອັນນີ້ເນາະ. ນີ້ໜ້າຈະແມ່ນນ້ຳປາເນາະ ປາ ແລ້ວມີແຄຣອດກັບ ອັນນີ້ແມ່ນໃດ ມີຜັກສະຫຼັດ ຜັກສະຫຼັດ. ຈະລອງໃຫ້ທຸກຄົນເບິ່ງຂ້າງໃນມັນເນາະ ວ່າມີ ນີ້ເນາະ ນີ້ຄືຂ້າງໃນເນາະ ແປ້ງຈະກອບໆ ຂ້າງໃນມີຖົ່ວງອກ ແລ້ວກະມີກຸ້ງປະມານໜຶ່ງ ສອງ ປະມານສາມ ສີ່ ຫ້າ ກຸ້ງມີປະມານຫ້າໂຕ ຫົກໂຕ ປະມານຫ້າຫົກໂຕເນາະ. ນີ້ຄືຜັກ ນີ້ເຮົາຊິລອງກິນເບິ່ງເນາະ ວ່າເປັນແນວໃດ. ດຽວມາລອງຊິມເບິ່ງກ່ອນ ລອງຈ້ຳນ້ຳປາແຊ່. ຊິມແປ້ງນີ້ເບິ່ງເນາະ ລອງເບິ່ງ. ຄັນບໍ່ໃສ່ນ້ຳປາແລ້ວມັນຈືດໆເລີຍ ແປ້ງມັນມີຖົ່ວງອກ ເປັນຈືດໆ. ລົດຊາດກໍບໍ່ໄດ້ວ້າວປານໃດເນາະ ແຕ່ຖືວ່າກິນເອົາປະສົບການຊື່ເນາະ. ຈາກນີ້ເຮົາກໍກິນອັນນີ້ກ່ອນ ຫຼັງຈາກນີ້ກໍບໍ່ຮູ້ວ່າຊິໄປກັນໃດຕໍ່. ດຽວຖ້າເບິ່ງກ່ອນວ່າຈະໄປໃສຕໍ່ນີ້. ຂໍອະນຸຍາດກິນກ່ອນເນາະ. ໂອເຄທຸກຄົນ, ຕອນນີ້ເຮົາອອກມາຈາກອັນຮ້ານບັນແຊວເນາະ ແລະນີ້ຄືຈຸດແລນມາກ ຈຸດແລນມາກອີກໜຶ່ງຈຸດຢູ່ໃນເມືອງໂຮຈິມິນເນາະ. ດຽວຈະໃຫ້ທຸກຄົນເບິ່ງ ມີຄົນມາຖ່າຍຮູບຫຼາຍຂະໜາດ ແລ້ວກະເປັນແຖວທີ່ສັນຈອນ ເປັນອີກໜຶ່ງແຖວທີ່ສັນຈອນທີ່ສຸດໃນເມືອງໂຮຈິມິນເນາະ. ດຽວຈະໃຫ້ທຸກຄົນເບິ່ງເນາະ ຢູ່ຕໍ່ໜ້າເຮົານີ້ແມ່ນໂບດສີຊົມພູເນາະ ນີ້ເນາະ ນີ້ເລີຍ ນີ້ເນາະ. ໃນຊ່ວງຄ່ຳໆ ຕອນນີ້ປະມານເວລາເກືອບໆ 5 ໂມງລະ ຄົນຫຼາຍເລີຍ ເພາະວ່າມັນຕິດກັບອັນນັ້ນເນາະ ຕິດນຳຮ້ານກົງກາເຟເນາະ. ແລ້ວຕອນນີ້ເຮົາກຳລັງຈະໄປທີ່ຈຸດລົດບັສນັ້ນເນາະ ລົດບັສແບບວ່າເບິ່ງຊົມວິວເມືອງໂຮຈິມິນເນາະ. ນີ້ເຮົາຈະລອງໄປຂຶ້ນ ແລ້ວກະພາທຸກຄົນເບິ່ງຮອບໆເມືອງ ທາງຕົວເມືອງໂຮຈິມິນເນາະ. ໃນມື້ນີ້ເປັນມື້ສຸດທ້າຍຂອງເຮົາທີ່ຈະຢູ່ໃນໂຮຈິມິນ ແລ້ວກະເປັນມື້ສຸດທ້າຍທີ່ຈະຢູ່ໃນຫວຽດນາມເນາະ. ກັບການທ່ຽວຫວຽດນາມໃຕ້ຂອງເຮົາກະໃກ້ຈະຈົບລົງ ໃກ້ຈະຈົບລົງຮຽບຮ້ອຍເນາະ. ແລະນີ້ຄືການສັນຈອນໃນເວລາເກືອບ 5 ໂມງແລງເນາະ ຂອງເມືອງໂຮຈິມິນ. ນີ້ເລີຍທຸກຄົນ ວຸ່ນວາຍຈັດໆ. ລົດຈັກຫຼາຍກວ່າຄົນ. ບັນຍາກາດຕອນນີ້ ຖືວ່າເປັນອີກມື້ທຳມະດາໃນເມືອງໂຮຈິມິນເນາະທຸກຄົນເນາະ. ອັນນີ້ບໍ່ແມ່ນແບບວ່າມື້ພິເສດໃດໆເດ້ ບໍ່ແມ່ນມື້ແບບວ່າມື້ວັນຢຸດວັນໃດເດ້ ອັນນີ້ແມ່ນມື້ທຳມະດາເລີຍນີ້ເນາະ. ລົດໂຄດຫຼາຍເລີຍ ຫຼາຍທຸກແຈ ຫຼາຍທຸກມຸມ. ໂອເຄ ທຸກຄົນ ຂ້າມໄປໄດ້ລະ ໄປກ່ອນ. ເບິ່ງເລີຍທຸກຄົນ ການສັນຈອນໃນຫວຽດນາມຕອນນີ້ ໃນເມືອງໂຮຈິມິນເນາະ ປະມານນີ້ເລີຍເນາະ. ສຳລັບເມືອງໂຮຈິມິນ ຖືວ່າເປັນມື້ທຳມະດາເລີຍລະນີ້ ແຕ່ລະມື້ກໍເປັນແບບນີ້ແຫຼະທຸກຄົນ ລົດຈັກໂຄດຫຼາຍ. ໂອເຄ ຕອນນີ້ເຮົາຢູ່ທີ່ບ່ອນຊື້ປີ້ແລ້ວເນາະທຸກຄົນເນາະ. ນີ້ເນາະ ລາຄາ 145,000 ດົງ 145,000 ດົງ ລາຄາປະມານນີ້ເນາະ. ດຽວເຮົາຈະຂຶ້ນປະມານ ຈະເລືອກຂຶ້ນປະມານເວລາ 6 ໂມງແລງເນາະ. ໂອເຄ ດຽວໄປຊື້ປີ້ນຳກັນເນາະທຸກຄົນເນາະ. Xin chào. One person, please. 6 PM. 6 PM. Yes. Can I pay by card? ໂອເຄ ທຸກຄົນ ຕອນນີ້ເຮົາຢູ່ທີ່ລົດບັສທົ່ວເມືອງຂອງໂຮຈິມິນແລ້ວເນາະ. ນີ້ເລີຍ. ນີ້ຄືຄົນເກືອບເຕັມລົດບັສເລີຍນະຕອນນີ້. ອາກາດຕອນນີ້ຮ້ອນຊິບຫາຍ ຍ່າງມາປະມານ 2 ກິໂລແມັດ ເພື່ອມາຂີ່ຊົມວິວ ລາຄາປີ້ຄົນໜຶ່ງປະມານ 145,000 ດົງເນາະ. ນີ້ຄືສະພາບລົດຕິດເນາະ. ດຽວເຮົາມາເບິ່ງຊົມເມືອງກັນເນາະ ເປັນແບບໃດ ເມືອງໂຮຈິມິນ ໂຄດຮ້ອນເລີຍ. ເຮົາພາທຸກຄົນໄປເບິ່ງກັນເນາະ ເປັນແບບໃດ ໃນການທົວຊົມເມືອງໂຮຈິມິນໃນຕອນຄ່ຳຄືນ. ຕອນນີ້ໃກ້ຈະຮອດ 6 ໂມງແລງແລ້ວເນາະ ໂຄດຮ້ອນເລີຍ. ໃຊ້ເວລາທົວປະມານ 45 ນາທີ ໃນການທົວເມືອງເນາະ. ດຽວເຮົາຈະໄປເບິ່ງນຳກັນວ່າເປັນແບບໃດ. ດຽວໄປເບິ່ງນຳກັນວ່າເປັນແບບໃດເນາະ. ອາກາດ ແນ່ນອນວ່າລົດຕິດແນ່ນອນ ແນ່ນອນວ່າລົດຕິດແນ່ນອນເນາະ. ເຮົາເລືອກຂຶ້ນເວລາ 6 ໂມງ ແຕ່ວ່າຕອນນີ້ລົດອອກມາກ່ອນລະ ປະມານຍັງບໍ່ຮອດ 6 ໂມງດີເທື່ອ ລົດອອກມາກ່ອນ ລົດອອກມາກ່ອນລະ. ຄືວິວເມືອງໂຮຈິມິນ ໃຊ້ເວລາທົວປະມານ 45 ນາທີເນາະ. ເຮົາກຳລັງຈະຜ່ານໄປທີ່ຮູບປັ້ນຂອງທ່ານໂຮຈິມິນເນາະ ທີ່ເຮົາມາມື້ສວຍນີ້ມັນຄົນຍັງໜ້ອຍຢູ່ ແຕ່ວ່າຕອນແລງແບບນີ້ນີ້ຄົນເລີ່ມຫຼາຍທຸກຄົນ ຄົນມາອິນຢູ່ນີ້ ຄົນມາອິນຢູ່ທີ່ຮູບປັ້ນຂອງທ່ານໂຮຈິມິນເນາະ ຖືວ່າຫຼາຍຢູ່. ໄປເບິ່ງເນາະ ບັນຍາກາດຕອນນີ້ ນີ້ເລີຍ ອາກາດຕອນນີ້ຄົນກໍຫຼາຍຢູ່ ແລະ ຢູ່ນີ້ແມ່ນຫໍປະຊຸມຂອງເມືອງໂຮຈິມິນ ແລະ ທົວເຮົາກໍຈະຖ່າຍໄປໃຫ້ທຸກຄົນເບິ່ງເປັນໄລຍະໆເນາະ ຖ່າຍສະເພາະສະຖານທີ່ສຳຄັນ ຖ່າຍສະເພາະສະຖານທີ່ສຳຄັນເນາະ ເພາະວ່າໃນການທົວນີ້ກະເບິ່ງສະພາບສັນຈອນນີ້ເນາະ ລົດຕິດ ຕິດທຸກມື້ລົດນີ້. ໂອເຄ ດຽວເຮົາຮອດສະຖານທີ່ສຳຄັນແລ້ວ ເຮົາຈະຖ່າຍໃຫ້ທຸກຄົນເບິ່ງເປັນໄລຍະໆ. ອັນນີ້ມັນຈຸດຄາເຟທີ່ແບບວ່າເປັນອີກໜຶ່ງແລນມາກໃນໂຮຈິມິນເນາະທຸກຄົນເນາະ ທີ່ຄົນມາແລ້ວຈະມາຖ່າຍຢູ່ນີ້ ນີ້ທາງໜ້າເຮົາເນາະ ຄືຄາເຟທີ່ແບບໂດ່ງດັງ ແລະ ຕໍ່ໜ້າເຮົານີ້ກໍຄືລົດຕິດ ທີ່ຕໍ່ໜ້າເຮົານີ້ມີທ່າ ເປັນແມ່ນ້ຳເລີຍທຸກຄົນເນາະ ມີເຮືອຢູ່ນີ້ແຫຼະ ນີ້ແຫຼະເນາະ. ນີ້ເປັນແມ່ນ້ຳຫຍັງນະ ບໍ່ຮູ້ເລີຍ ດຽວຖາມຄົນທ້ອງຖິ່ນເນາະ. Sorry, what is the name of the river? Yeah. Are you from Ho Chi Minh? You from Ho Chi Minh? I'm not. I'm from which city? I'm from China. China? Yes. Oh, I think you. Sorry, sorry, sorry. So, where are you from? I'm from Laos. From Laos. From Laos. From Laos. Laos. Yeah, Laos. Laos, yeah. It's close to Thailand and Vietnam, yeah. ນີ້ຄືແມ່ນ້ຳໄຊງ່ອນເນາະທຸກຄົນ. ດຽວເຮົາໄປຫາຂໍ້ມູນມາເມື່ອກີ້ລະ ຊື່ວ່າແມ່ນ້ຳໄຊງ່ອນຣິເວີເນາະ ເປັນຊື່ເມືອງເກົ່າຂອງເມືອງໂຮຈິມິນ. ນີ້ຄືບັນຍາກາດຕອນກາງຄືນເນາະ. ນີ້ໜ້າຈະກັບໄປທີ່ຈຸດຂຶ້ນລົດບັສແລ້ວເນາະ. ທົວກໍບໍ່ໄດ້ມີຫຍັງຫຼາຍ ໃຫ້ທຸກຄົນມາລອງເນາະ ເຮົາກໍເວົ້າບໍ່ໄດ້ ມັກເຜີມັກມັນເນາະ. ລອງ ທຸກຄົນມາກໍລອງເບິ່ງ. ສຳລັບຂ້ອຍເຊີ ທຳມະດາ ບໍ່ໄດ້ມີຫຍັງວ້າວປານໃດ ໃນການຊົມເມືອງແບບນີ້. ລົດຕິດສ່ວນຫຼາຍ ສ່ວນຫຼາຍລົດຕິດເລີຍ ບໍ່ປານເລີຍ. ນີ້ໜ້າຈະເປັນອີກໜຶ່ງໄຮໄລເນາະ ໃນການທົ່ວເມືອງນີ້ເນາະ. ນີ້ເລີຍທຸກຄົນ ເບິ່ງຂົວນີ້ ແສງສີ ແສງສີສຽງໃນຍາມຄ່ຳຄືນ ທຸກຄົນ ຂ້າມແມ່ນ້ຳອີກແລ້ວນີ້ເນາະ. ຍາມຄ່ຳຄືນ ເວລາເກືອບຈະ 6 ໂມງເຄິ່ງແລ້ວເນາະ. ຄ່ຳຄືນກໍຖືວ່າຄຶກຄັກ ຕ່ລະມື້ກໍຄຶກຄັກຢູ່ຕອນກາງຄືນນີ້ເນາະ. ນີ້ຄືຕຶກທີ່ແບບວ່າເຫັນຢູ່ໃນຕິກຕັອກຫຼາຍ. ໜ້າຈະໃກ້ຈະໝົດເວລາໃນການທົວແລ້ວເນາະ. ໃກ້ຈະໝົດລະ ເພາະວ່າກວ່າຈະຮອດ ເບິ່ງເລີຍ ລົດຕິດ ລົດຕິດໂຄດຫຼາຍ. ໂອເຄທຸກຄົນ ຕອນນີ້ເຮົາຢູ່ທີ່ຫ້ອງຂອງເຮົາແລ້ວເນາະ. ສຳລັບທຣິບຫວຽດນາມໃຕ້ຂອງເຮົາກໍຈົບພຽງເທົ່ານີ້ເນາະ ແລະ ມື້ອື່ນເຮົາກໍຕຽມທີ່ຈະບິນໄປທີ່ປະເທດມາເລເຊຍແລ້ວເນາະ. ປະເທດຕໍ່ໄປຂອງເຮົາກໍຄືມາເລເຊຍນັ້ນເອງ ເຊິ່ງເມືອງທີ່ເຮົາຈະເລີ່ມຕົ້ນທ່ຽວກໍຄືເມືອງຫຼວງຂອງປະເທດມາເລເຊຍນັ້ນເອງ. ແລະ ສຳລັບທຣິບຫວຽດນາມໃຕ້ຂອງເຮົາກໍຈົບພຽງເທົ່ານີ້ເນາະ. ເລີ່ມຕົ້ນຕັ້ງແຕ່ເມືອງວູງເຕົ້າ ໄປທີ່ເມືອງມຸຍເນ່ ແລ້ວກໍໄປທີ່ເມືອງດາລັດເນາະ ແລ້ວມາຈົບທຣິບທີ່ເມືອງໂຮຈິມິນເນາະ. ສຳລັບເມືອງໂຮຈິມິນນີ້ຖືວ່າວຸ່ນວາຍເລີຍທຸກຄົນ. ການຈົບທຣິບຂອງເຮົາໃນເມືອງໂຮຈິມິນກໍຄືການທ່ຽວຮອບເມືອງເນາະ. ຫຼັງຈາກທີ່ຂີ່ມາໃຊ້ເວລາປະມານ 40 ຫາ 45 ນາທີເນາະ. ຖືວ່າຈະບອກວ່າຄຸ້ມບໍ່ ກະ ເຮົາກະຕັດສິນບໍ່ໄດ້ເນາະວ່າມັນຄຸ້ມຫຼືບໍ່ຄຸ້ມ. ຕ້ອງໃຫ້ທຸກຄົນມາລອງເບິ່ງເນາະວ່າການຂີ່ລົດບັສທົ່ວເມືອງຂອງເມືອງໂຮຈິມິນນີ້ເປັນແນວໃດ. ຖ້າທຸກຄົນມາທີ່ໂຮຈິມິນ ຢ່າລືມໄປລອງເບິ່ງເນາະ. ຄົນໜຶ່ງລາຄາປະມານ 145,000 ດົງເນາະ. ສຳລັບທຣິບຫວຽດນາມໃຕ້ຂອງເຮົາກະຈົບພຽງເທົ່ານີ້ເນາະ. ຖ້າທຸກຄົນມາເບິ່ງຮອດທຣິບໂຮຈິມິນ ກະຄືເປັນການຈົບທຣິບຫວຽດນາມຂອງເຮົາລຽບຮ້ອຍແລ້ວເນາະ ສຳລັບຫວຽດນາມໃຕ້ເນາະ. ແລະ ເຮົາຍັງມີອີກພາກເໜືອຂອງຫວຽດນາມເນາະ ທີ່ເຮົາຈະຕ້ອງໄດ້ໄປເກັບເນາະ. ສຳລັບທຣິບຫວຽດນາມຂອງເຮົາກໍຈົບພຽງເທົ່ານີ້. ຂອບໃຈທີ່ເບິ່ງຈົນຈົບ ແລ້ວພົບກັນຄລິບຕໍ່ໄປ. ບາຍບາຍທຸກຄົນ.